ລ້ຽງງົວ ຂາຍທັງຂີ້ ແລະ ໂຕ, ລາຍຮັບ 200 ລ້ານຕໍ່ປີ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ເຮັດກະເສດເຖິງບໍ່ລ່ຳລວຍ ແຕ່ມີຢູ່ມີກິນ ມີຄວາມສຸກ. ຖ້າຄົນເຮັດມີຄວາມມັກ ແລະ ພ້ອມຢູ່ກັບມັນດ້ວຍຫົວໃຈ, ທົນຕາກແດດຕາກຝົນ ແລະ ທີ່ສຳຄັນ ບໍ່ວ່າແຕ່ສັດ ແລະ ພືດ ລ້ວນຕ້ອງການການໃສ່ໃຈດູແລ ໃຫ້ໄດ້ຮັບອາຫານຢ່າງພຽງພໍ ຜົນຈຶ່ງຈະອອກມາດີ. ທ່ານ ພັນທະບູນ ວົງໄຊ ຄອບຄົວຕົວແບບດ້ານການລ້ຽງງົວ, ປັດຈຸບັນຢູ່ບ້ານໂພນຫໍ ເມືອງໂພນໂຮງ ແຂວງວຽງຈັນ ໄດ້ປະກອບຄຳເຫັນຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງໂພນໂຮງ ຄັ້ງທີ 8 ທີ່ຈັດຂຶ້ນເມື່ອບໍ່ດົນມານີ້ໃຫ້ຮູ້ວ່າ ຟາມຂອງຕົນຕັ້ງຢູ່ບ້ານໂພນຫໍ ເມືອງໂພນໂຮງ ໄດ້ເລີ່ມຕົ້ນລ້ຽງມາແຕ່ປີ 2018 ເຊິ່ງໄດ້ຊື້ພໍ່ ແລະ ແມ່ພັນນຳເຂົ້າມາຈາກປະເທດໄທ ເປັນງົວລູກປະສົມບາມັນ ຈຳນວນ 40 ໂຕ, ໃນນີ້ເປັນງົວແມ່ພັນຈຳນວນ 20 ໂຕ, ລູກງົວ 19 ໂຕ, ພໍ່ພັນຈຳນວນໜຶ່ງໂຕ. ໃນປີ 2020 ໄດ້ຊື້ຕື່ມອີກຫ້າໂຕ. ເນື້ອທີ່ຂອງຟາມໃນການລ້ຽງງົວ ມີທັງໝົດແມ່ນ 35 ເຮັກຕາ, ໃນນັ້ນໄດ້ແບ່ງອອກເປັນສາມສ່ວນຄື ເນື້ອທີ່ຕັ້ງໂຮງເຮືອນ ແລະ ບ່ອນປ່ອຍງົວ 17 ເຮັກຕາ, ເນື້ອທີ່ປູກຫຍ້າເພື່ອຮອງຮັບໃນຟາມ 10 ເຮັກຕາ ແລະ ເນື້ອທີ່ປູກສະບຽງອາຫານ ແລະ ໄມ້ໃຫ້ໝາກ 8 ເຮັກຕາ. ສຳລັບຫຍ້າທີ່ປູກຢູ່ໃນຟາມມີສາມຊະນິດຄື ຫຍ້າລູຊີ, ຫຍ້າເນເປຍ, ຫຍ້າແພງໂກລາ. ຍາມລະດູແລ້ງແມ່ນໄດ້ໃຊ້ເຟືອງເປັນອາຫານສ່ວນໃຫຍ່. ນອກນີ້ຍັງໄດ້ນຳໃຊ້ອາຫານເສີມຊ່ວຍ ເປັນຕົ້ນແມ່ນ ກາກນ້ຳຕານ ປະສົມກັບວິຕາມິນ, ປະສົມນ້ຳຫົດເຟືອງ, ຂີ້ເບຍ ແລະ ຫົວອາຫານ. ຈາກການເລີ່ມຕົ້ນລ້ຽງໃນປີ 2018 ພາຍໃນຟາມມີພໍ່ ແລະ ແມ່ພັນ 45 ໂຕ. ແຕ່ລະປີມີງົວນ້ອຍເກີດໃໝ່ປະມານ 15 ຫາ 20 ໂຕ. ມາຮອດປັດຈຸບັນນີ້ ໃນຟາມມີງົວທັງໝົດຈຳນວນ 113 ໂຕ, ເປັນງົວລູກປະສົມບາມັນທັງໝົດ. ເບື້ອງການຈຳໜ່າຍແມ່ນໄດ້ເຂົ້າກຸ່ມສະມາຄົມງົວບາມັນແຫ່ງປະເທດລາວ ເພື່ອຈຳໜ່າຍແນວພັນໃຫ້ປະຊາຊົນ ແລະ ສະມາຊິກໃນກຸ່ມທີ່ຕ້ອງການລ້ຽງງົວ. ສະເລ່ຍລາຍຮັບຈາກການຂາຍງົວ 150 ລ້ານກວ່າກີບ ແລະ ຂາຍຂີ້ງົວປະມານ 50 ລ້ານກວ່າກີບ, ລວມລາຍຮັບທີ່ໄດ້ຈາກການຂາຍງົວ 200 ລ້ານກວ່າກີບຕໍ່ປີ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາທີ່ຄຸ້ນເຄີຍ, ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ, ຕື່ມຄວາມຊື່ນໃຈ, ຫ່ວງໃຍທຸກເວລາ.